ສະບາຍດີພີ່ນ້ອງສູ່ຜູ້ສູ່ຄົນເດີ. ມື້ນີ້ຖືວ່າທີມງານຂອງພວກເຮົາ ຫຼືວ່າພີ່ນ້ອງພະນັກງານທີ່ໄດ້ຮັບທຶນຈາກໂຄງການອົງການຊ່ວຍເຫຼືອດ້ານການສຶກສາລາວເນາະ ຖືວ່າຜ່ານການຝຶກອົບຮົມມາໄດ້ 2 ວັນ ຕອນແລງ ຫຼັງຈາກພວກເຮົາຫຼິ້ນກິລາແລ້ວ ທາງທີມງານຂອງ SSL ເນາະ ເພິ່ນໄດ້ພາມີເຂົ້າສາມັກຄີ ເປັນຕົ້ນວ່າການກິນລູກຊີ້ນ ກິນຕຳເນາະ. ທີມງານຂອງພວກເຮົາຫຼາຍເມືອງເນາະ ພະນັກງານຂອງເຮົາມາຈາກຫຼາຍຕົວເມືອງເດີ ບໍ່ວ່າເມືອງວິລະບູລີ ເຊໂປນ ມີເອື້ອຍເລັກນີ້ເນາະ ມາຈາກວິລະບູລີ ເຊໂປນ ແລ້ວກະເມືອງພີນ ເມືອງນອງເນາະ ທ່າວັງທອງ. ຫຼັງຈາກຫຼິ້ນກິລາແລ້ວ ພວກເຮົາໄດ້ມີການສັງສັນແບບພີ່ນ້ອງເນາະ ຮັກແພງກັນ ມີການຟ້ອນ ມີການຮ້ອງເພງ.